ໃນລະຫວ່າງວັນທີ 1 ຫາທີ 2 ສິງຫາ 2026 ນີ້, ອົງການປົກຄອງເມືອງປາກຊັນ ໄດ້ສົມທົບກັບພາກສ່ວນທີ່ກ່ຽວຂ້ອງ ພ້ອມກັນຈັດງານແຂ່ງຂັນບຸນຊ່ວງເຮືອປະຈຳປີ 2026 ຂຶ້ນ ຢູ່ທີ່ເຂດປາກນ້ຳຊັນ, ແມ່ນ້ຳສອງສີ, ບ້ານປາກຊັນ, ຕາແສງ, ໄຊຈະເລີນ, ເທດສະບານເມືອງປາກຊັນ. ໂດຍກຽດຂຶ້ນກ່າວເປີດພິທີຂອງທ່ານ ສຸລິຍາ ລາດສະບົວສີ ປະທານຄະນະກຳມະການປົກຄອງເມືອງປາກຊັນ, ທັງເປັນປະທານຈັດການແຂ່ງຂັນ. ໃຫ້ກຽດເຂົ້າຮ່ວມພິທີດັ່ງກ່າວ ມີທ່ານ ເລື່ອນວິໄລ ຈັນທະລາພັນ ຮອງເລຂາພັກແຂວງບໍລິຄຳໄຊ, ມີຮອງປະທານຄະນະກຳມະການປົກຄອງແຂວງ, ເລຂາພັກເມືອງປາກຊັນ, ຕາງໜ້າພະແນກການ, ບໍລິສັດ, ວິສາຫະກິດ, ພະສົງ, ສາມະເນນ, ຕະຫຼອດຮອດມວນຊົນບັນດາເຜົ່າ ພາຍໃນແຂວງ, ຕ່າງແຂວງ ເຂົ້າຮ່ວມເປັນຈຳນວນຫຼວງຫຼາຍ. ຈຸດປະສົງໃນການຈັດງານແຂ່ງຂັນບຸນຊ່ວງເຮືອປະຈຳປີ 2026 ທີ່ບ້ານປາກຊັນໃນຄັ້ງນີ້ ກໍເພື່ອເປັນການສືບສານ, ອະນຸລັກຮັກສາວັດທະນະທຳ, ຮີດຄອງປະເພນີອັນດີງາມ ທີ່ເປັນເອກະລັກຂອງປະຊາຊົນລາວບັນດາເຜົ່າ ທີ່ໄດ້ເຄີຍຈັດຕັ້ງປະຕິບັດສືບທອດກັນມາແຕ່ບູຮານນະການ ໃຫ້ມີຄວາມຍືນຍົງຄົງຕົວຢູ່ຄູ່ກັບສັງຄົມລາວຕະຫຼອດໄປ. ໃນການຈັດງານແຂ່ງຂັນດັ່ງກ່າວ ໄດ້ມີທີມເຮືອຊ່ວງຈາກພາກສ່ວນຕ່າງໆ ພາຍໃນແຂວງ ແລະ ຕ່າງແຂວງ ເຂົ້າຮ່ວມແຂ່ງຂັນທັງໝົດຈຳນວນ 38 ລຳ. ໃນນີ້ໄດ້ແບ່ງການແຂ່ງຂັນອອກເປັນສອງປະເພດຄື ປະເພດ 12 ສີພາຍ ແຂ່ງຂັນໄລຍະທາງ 400 ແມັດ, ມີຈຳນວນເຮືອຊ່ວງຈາກພາກສ່ວນຕ່າງໆ ເຂົ້າຮ່ວມແຂ່ງຂັນຈຳນວນ 30 ລຳ ແລະ ປະເພດ 30 ສີພາຍ ໄລຍະແຂ່ງຂັນ 600 ແມັດ, ມີເຮືອຊ່ວງຈາກພາກສ່ວນຕ່າງໆ ເຂົ້າຮ່ວມແຂ່ງຂັນແປດລຳ. ຜ່ານການແຂ່ງຂັນເປັນເວລາ 2 ວັນ, ບັນຍາກາດພາຍໃນງານບຸນດັ່ງກ່າວ ແມ່ນໄດ້ດຳເນີນໄປດ້ວຍຄວາມຄຶກຄື້ນມ່ວນຊື່ນ, ຮັກສາໄດ້ວັດທະນະທຳຮີດຄອງປະເພນີ. ພາຍໃນງານມີຄວາມສະອາດງາມຕາ, ສະຫງົບປອດໄພ, ພ້ອມທັງຮັກສາໄດ້ຄວາມເປັນລະບຽບຮຽບຮ້ອຍໃນການຈັດຕັ້ງປະຕິບັດວຽກງານໃນແຕ່ລະດ້ານ. ຜົນການແຂ່ງຂັນປະເພດ 12 ສີພາຍ ອັນດັບທີ 4 ໄດ້ແກ່ເຮືອຊ່ວງທິດາສຸດໃຈ ບໍລິສັດບົວໄຊທ່ອງທ່ຽວ ເມືອງວັງວຽງ ແຂວງວຽງຈັນ, ອັນດັບ 3 ເຮືອຊ່ວງເທບທິດານ້ອຍ 888 ບ້ານໜອງລົມ ເມືອງໜອງບົກ ແຂວງຄຳມ່ວນ, ຮອງຊະນະເລີດອັນດັບທີ 2 ເຮືອຊ່ວງສິງເກົ້າຈະເລີນ ລາຊະສີ 2 ແລະ ຊະນະເລີດອັນດັບທີ 1 ໄດ້ແກ່ເຮືອຊ່ວງສິງເກົ້າຈະເລີນ ລາຊະສີ 1 ບ້ານແມງ ເມືອງຫີນບູນ ແຂວງຄຳມ່ວນ, ເຊິ່ງໃຫ້ກຽດຂຶ້ນມອບລາງວັນໂດຍທ່ານ ສຸລິຈັນ ທ່ຽງຈັນໄຊ ຮອງປະທານຄະນະກຳມະການປົກຄອງເມືອງປາກຊັນ. ການແຂ່ງຂັນປະເພດ 30 ສີພາຍ ອັນດັບທີ 4 ໄດ້ແກ່ເຮືອຊ່ວງພອນປະກາສິດ ຈາກນະຄອນຫຼວງວຽງຈັນ, ອັນດັບທີ 3 ເຮືອຊ່ວງອະພິມາ ເມືອງວັງວຽງ ແຂວງວຽງຈັນ, ອັນດັບທີ 2 ເຮືອຊ່ວງໄກ່ທອງ ຈະເລີນສຸກ ກອງບັນຊາການ ປກສ ແຂວງ ແລະ ຊະນະເລີດອັນດັບທີ 1 ເຮືອຊ່ວງນ້ອງມາວິນ ເມືອງປາກຊັນ ແຂວງບໍລິຄຳໄຊ. ໃຫ້ກຽດຂຶ້ນມອບລາງວັນໂດຍທ່ານ ສຸລິຍາ ລາດສະບົວສີ ປະທານຄະນະກຳມະການປົກຄອງເມືອງປາກຊັນ ປະທານຈັດການແຂ່ງຂັນ.